ໃນວັນທີ 15 ຕຸລາ 2025 ແຂວງສາລະວັນໄດ້ຈັດພິທີໂຮມຊຸມນຸມປະກາດເປີດບັ້ນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໂດຍເຂົ້າຮ່ວມເປັນປະທານຂອງທ່ານ ປອ ດາວວົງ ພອນແກ້ວ ເລຂາພັກແຂວງ, ເຈົ້າແຂວງສາລະວັນ, ຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງຂັ້ນແຂວງ ແລະ ທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ, ມີຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ພ້ອມດ້ວຍພະນັກງານຫຼັກແຫຼ່ງຂອງແຂວງ ແລະ ເມືອງເຂົ້າຮ່ວມ. ໂອກາດນີ້ ທ່ານນາງ ເພັດສະໝອນ ສອນ ໄດ້ມີຄຳເຫັນວ່າ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ນີ້ ເປັນບັ້ນການສຳຫຼວດທີ່ມີຄວາມໝາຍຄວາມສຳຄັນ, ຊຶ່ງຈະສາມາດສະໜອງຂໍ້ມູນທີ່ຖືກຕ້ອງ, ຊັດເຈນ ແລະ ກວ້າງຂວາງເລິກເຊິ່ງ ໃຫ້ແກ່ຂະບວນການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງປະເທດລາວເຮົາ, ກໍຄືການຕິດຕາມ ແລະ ປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ແລະ ການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10. ພ້ອມນີ້ກໍຈະເປັນບ່ອນອີງທີ່ໜັກແໜ້ນ ແລະ ໜ້າເຊື່ອຖື ໃນການສ້າງນະໂຍບາຍສົ່ງເສີມພັດທະນາແບບຍືນຍົງ ແລະ ຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃນ ສປປ ລາວ. ຂໍ້ມູນຈາກການສຳຫຼວດພົນລະເມືອງດັ່ງກ່າວ ບໍ່ພຽງແຕ່ເປັນການສະແດງໃຫ້ເຫັນເຖິງການຂະຫຍາຍຕົວຂອງພົນລະເມືອງ ທຽບໃສ່ 40 ປີ ຫຼື 10 ປີທີ່ຜ່ານມາເທົ່ານັ້ນ, ແຕ່ຍັງສະແດງໃຫ້ເຫັນເຖິງການຂະຫຍາຍຕົວທາງດ້ານເສດຖະກິດ ແລະ ການພົວພັນຮ່ວມມືທີ່ມີບົດບາດ. ຂໍ້ມູນທີ່ເກັບກຳ ແລະ ລວບລວມຈາກການສຳຫຼວດໃນຄັ້ງນີ້ ຈະມີບົດບາດສຳຄັນໃນການສົ່ງເສີມບົດບາດຂອງພົນລະເມືອງ ແລະ ການພັດທະນາແບບຍືນຍົງຂອງ ສປປ ລາວ, ພາກພື້ນ ແລະ ສາກົນ ໃນຂົງເຂດການເຕີບໂຕ, ການປ່ຽນແປງພົນລະເມືອງ, ການຍົກຍ້າຍຖິ່ນຖານ, ການພັດທະນາຕົວເມືອງ ແລະ ການປ່ຽນແປງໃນການດຳລົງຊີວິດທີ່ສຳຄັນອື່ນໆ. ໃນພິທີໄດ້ຜ່ານຂໍ້ຕົກລົງຂອງເຈົ້າແຂວງວ່າດ້ວຍການເປີດບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂອງແຂວງສາລະວັນ, ຜ່ານບົດລາຍງານຄວາມຄືບໜ້າ ແລະ ຜົນສຳເລັດການກະກຽມສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຂັ້ນແຂວງ. ພ້ອມນັ້ນກໍໄດ້ມີການເປີດປ້າຍ ເພື່ອເປັນການປະກາດເປີດບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂອງແຂວງສາລະວັນຢ່າງເປັນທາງການ.